ອຸປະກອນໃນການທົດລອງມີ ໜຶ່ງ ໂຖແກ້ວ, ສອງ ນ້ຳມັນ, ສາມ ນ້ຳ, ສີ່ ນົມ, ຫ້າ ຂີ້ຊາຍ. ຂັ້ນຕອນການທົດລອງຈະເປັນແນວໃດນັ້ນ ໄປຕິດຕາມກັນເລີຍ. ນຳນ້ຳມັນ, ນົມປະສົມນ້ຳ ແລະ ຂີ້ຊາຍປະສົມນ້ຳມາໂລໃສ່ໂຖແກ້ວທັງສາມ. ນຳແສງເລເຊີມາສາຍແສງໃສ່ແຕ່ລະໂຖແກ້ວ ແລ້ວສັງເກດປາກົດການທີ່ເກີດຂຶ້ນ. ຈາກການທົດລອງ ເຮົາສັງເກດວ່າໂຖນ້ຳມັນ ລຳແສງຈະສາມາດຜ່ານໄປໄດ້ດີ ຍ້ອນວ່ານ້ຳມັນມີອະນຸພາກທີ່ນ້ອຍຫຼາຍ ຈະບໍ່ເກີດການກະເຈືອກ. ສ່ວນນ້ຳປະສົມນົມ ເຮົາຈະສັງເກດເຫັນວ່າແສງຈະຟຸ້ງກະຈາຍຢູ່ ຍ້ອນວ່າອະນຸພາກຂອງມັນເປັນຂະໜາດກາງ ເຮັດໃຫ້ການກະເຈືອກຂອງແສງໄດ້ດີ. ສ່ວນຂີ້ຊາຍປະສົມນ້ຳ ເຮົາຈະສັງເກດເຫັນວ່າບໍ່ມີແສງຜ່ານໄປໄດ້ເລີຍ ຍ້ອນວ່າມັນເປັນອະນຸພາກທີ່ໃຫຍ່ ເຊິ່ງມັນຈະກັນແສງ ແລະ ສະທ້ອນແສງຢ່າງບໍ່ເປັນລະບຽບ ເຮັດໃຫ້ແສງຜ່ານໄປໄດ້ໜ້ອຍທີ່ສຸດ.